ສະບາຍດີພີ່ນ້ອງ ມື້ນີ້ກໍບໍ່ໄດ້ໄປຊື້ເຂົ້າກັບນ້ຳເນາະພີ່ນ້ອງເນາະ. ມື້ນີ້ກິນເຂົ້າບໍ່ຄ່ອຍໄດ້ພີ່ນ້ອງ ບໍ່ຄ່ອຍຢາກເຂົ້າ ກໍເລີຍຕົ້ມມາມ່າກິນເນາະພີ່ນ້ອງເນາະ. ນີ້ພີ່ນ້ອງ ມາ ມາ ມາມ່າ. ໂອ້ຍ ນ້ຳບໍ່ມີຕົວນີ້. ມາມ່າສີ່ຫໍ່ ໄຂ່ສີ່ໜ່ວຍພີ່ນ້ອງ ສາມຄົນກິນ. ໂຕພີ່ນ້ອງເອີຍ ເບິ່ງເດີ ເບິ່ງເດີ. ໂຕພີ່ນ້ອງ ແຊບຢູ່ພີ່ນ້ອງ ເປັນຕາແຊບຢູ່. ແບບວ່າເຮົາບໍ່ຢາກກິນເຂົ້າເນາະພີ່ນ້ອງເນາະ ກໍເລີຍຕົ້ມມາມ່າກິນມື້ນີ້. ກໍເລີຍແບບວ່າມື້ນີ້ມັນມີຕະຫຼາດນະ ກໍເລີຍພາລູກພາເຕົ້າກິນຕົ້ມມາມ່າເນາະມື້ນີ້. ຄືວ່າຍັງເປັນໄຂ້ ຍັງບໍ່ທັນເຊົາຢູ່ພີ່ນ້ອງ ຍັງບໍ່ຄ່ອຍດີປານໃດ. ເພາະນັ້ນຈົບຄລິບກ່ອນເດີພີ່ນ້ອງເດີ ຊາວ.